ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ຊ່ອງເລື່ອງເລົ່າດີໆ ຈະໄດ້ນຳສະເໜີສະຖານທີ່ທ່ອງທ່ຽວໃນແຂວງສະຫວັນນະເຂດ. ນີ້ກໍຄືວັດຈັນທະສາໂລ, ວັດບ້ານໜອງລຳຈັນ ຫຼື ທີ່ທຸກຄົນຄຸ້ນຫູກັນກໍຄືຫໍໄຕປິດົກ. ເປັນວັດໜຶ່ງທີ່ຊາວບ້ານ ແລະ ເມືອງຈຳພອນ ລວມທັງຊາວພຸດສານິກະຊົນທັງຫຼາຍ ໃຫ້ການເຄົາລົບນົບໄຫວ້ບູຊາທ່ຽວຊົມ. ຕັ້ງຢູ່ບ້ານໜອງລຳຈັນ ເມືອງຈຳພອນ ແຂວງສະຫວັນນະເຂດ, ຫ່າງຈາກຕົວເທດສະບານເມືອງປະມານ 28 ກິໂລແມັດ. ຖ້າເດີນທາງມາຈາກຂົວມິດຕະພາບ 2 ສະຫວັນນະເຂດ ມຸກດາຫານ ປະມານ 75 ກິໂລແມັດ. ເຊິ່ງໃນທ້າຍຄລິບຈະມີພໍ່ເຖົ້າລັງເປັນຜູ້ຮັບຜິດຊອບພາຍໃນຫໍໄຕປິດົກ ຈະມາເລົ່າປະຫວັດຄວາມເປັນມາຂອງຫໍໄຕປິດົກສູ່ພໍ່ແມ່ພີ່ນ້ອງຟັງຢ່າງລະອຽດ. ປັດຈຸບັນຫໍໄຕປິດົກເປັນແຫຼ່ງທ່ອງທ່ຽວທາງວັດທະນະທຳທີ່ມີຊື່ສຽງຂອງແຂວງສະຫວັນນະເຂດ, ເນື່ອງຈາກເປັນວັດທີ່ສັກສິດ, ງົດງາມ ແລະ ເສັ້ນທາງເຂົ້າເຖິງໄດ້ສະດວກສະບາຍ. ອີກຢ່າງໜຶ່ງ, ຜູ້ຄົນທົ່ວໄປທີ່ຕ້ອງການມາບູຊາທ່ຽວຊົມພາຍໃນວັດບ້ານໜອງລຳຈັນ ກໍຄືຫໍໄຕປິດົກນີ້ ຕ້ອງໄດ້ປົດເກີບໄວ້ຂ້າງນອກວັດ. ເຫດຜົນທີ່ບໍ່ໃຫ້ໃສ່ເກີບເຂົ້າມາໃນວັດ ຕາມການບອກເລົ່າຂອງຜູ້ເຖົ້າຜູ້ແກ່ວ່າ ວັດບ້ານໜອງລຳຈັນແມ່ນໄດ້ສູດໝົດແທ່ນວັດ, ດັ່ງນັ້ນຈຶ່ງບໍ່ອະນຸຍາດໃຫ້ຄົນທົ່ວໄປໃສ່ເກີບເຂົ້າມາໃນວັດ, ຍົກເວັ້ນພະສົງທີ່ມີສິນສູງ ແມ່ນສາມາດໃສ່ເກີບເຂົ້າມາໄດ້. ຫໍໄຕປິດົກນີ້ສ້າງຕັ້ງຂຶ້ນໃນສະຕະວັດທີ 17 ເປັນສິລະປະສະຖາປັດຕະຍະກຳເຄື່ອງໄມ້ ທີ່ສະທ້ອນເຖິງສີໄມ້ລາຍມືຂອງຊາວຊ່າງລ້ານຊ້າງໃນອະດີດ. ສ້າງມາໄດ້ຫຼາຍຮ້ອຍປີແລ້ວ, ເປັນໄມ້ໝົດຫຼັງ, ສ້າງຂຶ້ນໂດຍບໍ່ໃຊ້ຕະປູເລີຍຈັກດອກ. ຕົວເຮືອນຕັ້ງຢູ່ກາງນ້ຳໜອງລຳຈັນ ເພື່ອປ້ອງກັນປວກ ແລະ ແມງໄມ້ກັດກິນເນື້ອໄມ້. ຫໍດັ່ງກ່າວເປັນບ່ອນເກັບຮັກສາຄຳພີໃບລານສາມຕູ້, ໃນນັ້ນລວມມີ 219 ເລື່ອງ, ມີ 326 ມັດ, ມີ 2391 ຜູກ. ມື້ນີ້ພາມາເລາະເດີ ເນາະ ອັນນີ້ກໍສະບາຍດີເນາະ ພີ່ນ້ອງເນາະ ທັງເໜືອເຖິງໃຕ້ເນາະ ທົ່ວປະເທດລາວເຮົາເນາະ ຫຼືວ່າທາງໄທກໍມີເນາະ ໄດ້ມາອຸປະຖຳຄ້ຳຊູ ພີ່ນ້ອງທາງຝັ່ງຂວາກໍບໍ່ໄດ້ຂາດໄດ້ມານີ້ ທົ່ວອານາຈັກລາວເຮົາເນາະ. ອັນນີ້ກໍຄືຫໍໄຕປິດົກເນາະ ພີ່ນ້ອງເນາະ, ບ້ານໜອງລຳຈັນ ຫໍໄຕປິດົກນີ້ຕັ້ງຢູ່ບ້ານໜອງລຳຈັນ ຂຶ້ນກັບເມືອງຈຳພອນ ແຂວງສະຫວັນນະເຂດ. ອັນນີ້ຄືຫໍພະໄຕປິດົກ ບ່ອນເກັບມ້ຽນໜັງສືຜູກໃບລານເນາະ ພີ່ນ້ອງ. ໜັງສືຜູກໃບລານຂອງເຮົານີ້ຊິເອົາໄວ້ໃນຕູ້ນີ້ເນາະ, ມີທັງໝົດ 219 ເລື່ອງນີ້ເນາະ. ແມ່ນເບິດແຕ່ລະເລື່ອງນີ້ເນາະ, ເພິ່ນຍ່ອຍຂຽນໄວ້ ຂຶ້ນທະບຽນແລ້ວເດ້ ຂຶ້ນເປັນມໍລະດົກຂອງຊາດເຮົາເນາະ. ໃນເມືອງຈຳພອນນີ້ກໍຖືວ່າ ໃນບ້ານໜອງລຳຈັນນີ້ກໍ ໜັງສືຜູກນີ້ກໍຫຼາຍກວ່າໝູ່ເນາະ ຫຼືວ່າຊິທົ່ວ ຫຼາຍກວ່າໃນປະເທດລາວກໍເປັນໄດ້ເນາະ. ກໍຫໍໄຕເຮົານີ້ສ້າງຂຶ້ນໃນສະຕະວັດທີ 17 ຫຼືວ່າເພິ່ນວ່າ 400 ກວ່າປີແລ້ວເນາະ, ກໍບໍ່ແມ່ນດຽວນີ້ເນາະ. ກໍເພິ່ນໄດ້ປະຕິສັງຂອນໃໝ່ໃນປີ 2000 ເນາະ, ສ້ອມແຊມກໍເປັນບາງອັນເນາະ. ທີ່ເຮົາເຫັນຢູ່ນີ້ບໍ່ທັນໄດ້ສ້ອມເລີຍ, ຍັງເປັນຂອງເກົ່າເບິດຢູ່ເດ້ນີ້. ຖ່າຍແຕ່ແປ້ນມຸງພີ່ນ້ອງ ກັບຊັ້ນນອກບ່ອນຍ່າງຈົງກົມເນາະ, ເປັນສອງຊັ້ນ, ຊັ້ນນອກເຮົາຊິມີບ່ອນຍ່າງຈົງກົມ. ອັນນີ້ກໍຄືຕູ້ຄຳພີທີ່ເຮົາເຫັນຢູ່ນີ້ເນາະ. ບ້ານໜອງລຳຈັນນີ້ກໍບໍ່ໄດ້ຖືເກີບເຂົ້າ, ເປັນຫຍັງບໍ່ໄດ້ຖືເຂົ້າ ບໍ່ຖືເກີບເຂົ້າເນາະ? ບ້ານອື່ນເປັນຫຍັງຈຶ່ງຖືເກີບເຂົ້າໄດ້? ເພາະວ່າບ້ານໜອງລຳຈັນນີ້ ຕອນທີ່ສ້າງວັດເນາະ ເພິ່ນກະໄດ້ສູດປັດແທ່ນວັດເນາະ, ສູດມືສິນນີ້ກະ ບ້ານອື່ນຊິສູດແຕ່ສິນເນາະ, ບ້ານເຮົານີ້ສູດປັດແທ່ນວັດເລີຍ. ຖືວ່າຖືເກີບເຂົ້າບໍ່ໄດ້ເນາະ, ຖືວ່າຜູ້ໃດຖືເຂົ້າມາກະບໍ່ໄດ້ແຫຼະເນາະ, ຊິຜູ້ໃຫຍ່ຜູ້ນ້ອຍກະໄດ້ເຄົາລົບເບິດທຸກຄົນ. ນອກຈາກພະແລ້ວຖືໄດ້ເນາະ, ຂະນ້ອຍ ພະນີ້ຖືໄດ້ ສິນ 227 ເນາະ. ມີຫຍັງແດ່ເນາະ ຖາມ. ໂອ້ ອັນຄວາມເປັນມານີ້ເນາະ ດັ່ງທີ່ພໍ່ເຖົ້າໄດ້ເວົ້າມານີ້ເນາະ, ມີອັນອື່ນອີກບໍ່ ແບບພິເສດທີ່ເກີດຂຶ້ນ ເຫດການຫຍັງພິເສດບໍ່ ມີບໍ່ ກ່ຽວກັບວັດໜອງລຳຈັນ? ອັນນີ້ເນາະ ກະຄືຫໍໄຕເຮົານີ້ກະ ແຕ່ສະໄໝກ່ອນເນາະ ແຕ່ດຽວຄືຈະໄດ້ 50 ກວ່າປີແລ້ວເນາະ. 1972 ດຽວນີ້ເທົ່າໃດແລ້ວ ກະປະມານ 50 ກວ່າປີເນາະ. ໄດ້ຖືກເສິກເໜືອເສືອໃຕ້ເນາະ ສະໄໝສົງຄາມພວກຈັກກະພັດເນາະ, ແຕ່ໃນຍຸກນັ້ນເນາະ ກະມັນຜ່ານໄປແລ້ວເນາະ, ແຕ່ກະຖືກໄຟໄໝ້ໄວ້ໃນບ້ານຜູ້ຂ້ານີ້ ຖືກສູ້ຮົບກັນເນາະ ໃນປີ 1972 ຜູ້ຂ້າກໍໄດ້ປົບເນາະ, ຜູ້ຂ້າກໍ 60 ກວ່າປີແລ້ວ ຕອນນັ້ນກະໃຫຍ່ເຕີບແລ້ວ ຜູ້ຂ້າກໍໄດ້ ກະປົບໜີແລ້ວ ໄຟໄໝ້ໃນບ້ານນີ້ແຫຼະ ເຫຼືອແຕ່ວັດນີ້ແຫຼະ ລູກແຕກລູກໂມມມັນຕົກໃສ່ນຳບ້ານໝົດນີ້ ຕົກຂ້າງນັ່ງຫຼັງອັນຫໍໄຕນີ້ກະມີຕົກລົງນ້ຳນີ້ເນາະ. ກະມັນ ຫໍໄຕເຮົານີ້ປູໃນກາງນ້ຳເນາະພີ່ນ້ອງ, ອັນນີ້ເຮົາຖ່າຍທາງໃນຊິບໍ່ເຫັນເນາະ ນ້ຳເນາະ ປູໃນກາງນ້ຳໄດ໋ພີ່ນ້ອງ ຫໍໄຕເຮົານີ້. ອັນນີ້ເຮົາຖ່າຍຂ້າງໃນ ມັນກະຕົກລົງນີ້ຫຼາຍລູກໄດ໋ ລູກບົມບີແຫຼະເນາະ ລູກລະເບີດນະ ມັນຕົກລົງຕັ້ງແຕ່ພຸ້ນແຫຼະ ແຕ່ຍົນພຸ້ນແຫຼະ ຍົນພວກລະບາຍ ສະໄໝລະບອບເກົ່າພຸ້ນແຫຼະ ວ່າຊັ້ນຊະ ພວກຝ່າຍສຸວັນນະພູມາເນາະ ໃນຍຸກນັ້ນເນາະ ເພິ່ນຖິ້ມລະເບີດລົງສູ້ກັບອ້າຍນ້ອງເຮົານີ້ແຫຼະ ແຕ່ກ່ອນກະໄດ້ ໄໝ້ເບິດແລ້ວບ້ານ ເຫຼືອແຕ່ຫໍໄຕນີ້ ຖືວ່າເປັນບາລະມີອັນສັກສິດເນາະ ກະຍ້ອນບາລະມີຄຸນພະພຸດ ຄຸນພະທຳເພິ່ນປົກງຳນີ້ ມັນບໍ່ເປັນຫຍັງເນາະ. ມີຫຍັງແດ່ເນາະ ພີ່ນ້ອງເຮົາຖາມ? ໂອ້ ຖືວ່າເປັນສະຖານທີ່ສັກສິດເນາະ ໂດຍ ຂອງເມືອງເຮົາເລີຍເນາະ ຫໍໄຕປິດົກນີ້. ແມ່ນ ຫໍໄຕປິດົກນີ້ເນາະ ເບິ່ງແລ້ວສວຍສົດງົດງາມເລີຍ. ມີຈັກເສົາຫໍໄຕປິດົກເຮົານີ້? ຫໍໄຕປິດົກເຮົານີ້ມີ 35 ເສົາ ກະຄືໄດ້ຖ່າຍໃໝ່ 10 ເສົາເນາະ ໃນປີ 2000 ກໍແປ້ນມຸງຖ່າຍໃໝ່ເບິດ. ໂອ້ ຖືວ່າ 25 ເສົາຍັງເປັນເສົາເກົ່າຢູ່ ທີ່ເຮົາເຫັນຢູ່ນີ້ກໍເປັນເກົ່າເບິດແຫຼະເນາະພີ່ນ້ອງ ເກົ່າເບິດນີ້ ຖ່າຍແຕ່ທັງ ທາງນອກ 10 ເສົາ 25 ເສົາເປັນເສົາເກົ່າເບິດ. ມີອັນອື່ນອີກບໍ່ທີ່ຢາກໃຫ້ພີ່ນ້ອງໄດ້ຮັບຮູ້ກ່ຽວກັບບ້ານໜອງລຳຈັນເຮົາເນາະ? ບ້ານໜອງລຳຈັນເຮົາເນາະ ແຕ່ກ່ອນນີ້ເນາະ ກະສະໄໝບູຮານເຮົານີ້ຊິເປັນບ່ອນຮ່ຳຮຽນເນາະ ບ່ອນສູນໃຫຍ່ໃນແຂວງສະຫວັນນະເຂດເຮົານີ້ເນາະ. ຖ້າຜູ້ໃດຊິຮຽນໜັງສື ຄົນບູຮານເຮົາມັນບໍ່ມີໂຮງຮຽນເນາະ ແຕ່ກ່ອນຕ້ອງບວດຮຽນເນາະ ຊິມີພະສົງສາມະເນນນີ້ປະມານ 80-90 ຮູບພຸ້ນແຫຼະເນາະ ມາບວດຢູ່ນີ້ລະ ຮ່ຳຮຽນສຶກສາຢູ່ນີ້ນຳພໍ່ປູ່ຫຼັກຄຳພາເຮົາເນາະ ນຳພາສ້າງຫໍໄຕນີ້ແຫຼະ. ມາສຶກສາຮ່ຳຮຽນນຳເພິ່ນ ເປັນຄູສອນຢູ່ນີ້ໃນຍຸກນັ້ນເນາະ. ນີ້ເຮົາເຫັນຢູ່ພາບເພິ່ນເນາະ ນີ້ ຢູ່ຕູ້ນີ້ແຫຼະ ປູ່ຫຼັກຄຳພາເຮົາ ຍາທ່ານໃຫຍ່ເຮົາເນາະ. ເພິ່ນເປັນຈົບໃນການສຶກສາເນາະ ຜູ້ຂ້າກໍເປັນຜູ້ນ້ອຍເນາະ ຂໍໂທດເນາະ ກະສັງກະລີໄດ໋ນີ້ ເວົ້າກໍບໍ່ເປັນແດ່ ພໍໄດ້ເລັກນ້ອຍ. ຂໍໂທດທາງພໍ່ແມ່ຄູບາອາຈານທີ່ຊົມຢູ່ໃນຂະນະນີ້ເນາະ ສັງກະລີພໍເວົ້າໄດ້ສ່ຳນີ້ເນາະ ຂະນ້ອຍຂໍໂທດ. ມີຫຍັງແດ່ເນາະ? ພໍ່ເຖົ້ານີ້ຊື່ຫຍັງ? ຊື່ພໍ່ຫຼັງຂະນ້ອຍ. ພໍ່ຫຼັງເນາະ. ໂດຍ ເປັນສັງກະລີ ບົວລະບັດພັດສີ ປັດກວາດຢູ່ນີ້ ແລ້ວກະຄວາມຮູ້ກໍບໍ່ຫຼາຍ ພໍໄດ້ແນະນຳເລັກນ້ອຍຂະນ້ອຍ. ເຈົ້າເນາະ ໃຜມາກໍມາຫາພໍ່ເຖົ້າເພິ່ນໄດ້ເນາະ. ໂດຍ ພໍ່ເຖົ້າເພິ່ນຈະອະທິບາຍລາຍລະອຽດ ໂດຍ ໃຫ້ຟັງເນາະ ກ່ຽວກັບປະຫວັດຄວາມເປັນມາຂອງຫໍໄຕປິດົກນີ້ເນາະ. ໂດຍ ອ້າວ ທ້າຍສຸດນີ້ ເອົາ ພໍ່ເຖົ້າ ເອົາ ອວຍພອນໃຫ້ ອັນນີ້ກໍເນາະ ຂໍມີແຕ່ຄວາມສຸກຄວາມຈະເລີນທ່ານຜູ້ຊົມເນາະ. ນີ້ຂໍໃຫ້ມີແຕ່ຄວາມສຸກຄວາມຈະເລີນເນາະ ຄຸນພະລັດຕະນະໄຕ ຈົ່ງປົກປັກຮັກສາເນາະ ໃຫ້ປະເທດລາວເຮົານີ້ຈະເລີນກ້າວໜ້າຮຸ່ງເຮືອງ. ອ້າວ ສາທຸ ສາທຸ ສາທຸ. ອ້າວ ຄລິບເຮົາກໍໄດ້ຈົບລົງສ່ຳນີ້ແຫຼະເນາະ. ຂໍຂອບໃຈພໍ່ເຖົ້າຫຼັງຫຼາຍໆເນາະ. ສາທຸ.